ທານເລື່ອງນີ້ມີຊື່ວ່າ ນາງຜົມຫອມ. ກ່ອນຈະໄປຟັງນິທານ, ຝາກທຸກທ່ານກົດໄລ, ກົດແຊ ແລະ ກົດຕິດຕາມຊ່ອງຢູທູບໃຫ້ພວກເຮົາແດ່ເດີ້. ເນື້ອເລື່ອງຈະເປັນແນວໃດ, ໄປຮັບຟັງນຳກັນໄດ້ເລີຍ. ແຕ່ປາງກ່ອນຍັງມີນະຄອນໜຶ່ງຊື່ວ່າ ນະຄອນສີພູວະນາດ, ມີພະຍາປົກຄອງເມືອງນະຄອນ ພ້ອມດ້ວຍມະເຫສີເຫງົ້າ ແລະ ມີລູກສາວຊື່ວ່າ ນາງສີດາ. ນາງສີດາເປັນຍິງງາມຫາໃຜປຽບບໍ່ໄດ້. ມື້ໜຶ່ງ ນາງສີດາພ້ອມດ້ວຍສາວສະໜົມກົມມະວັງ ແລະ ເສນາອາມາດ ໄດ້ພາກັນອອກໄປຫຼິ້ນປ່າ. ພໍໄປຮອດສວນອຸທິຍານ, ພວກເສນາອາມາດ ແລະ ສາວສະໜົມກົມມະວັງ ຕ່າງກໍພາກັນຫຼິ້ນຢ່າງມ່ວນຊື່ນ. ສ່ວນນາງສີດາກໍໄດ້ຍ່າງທ່ຽວຊົມປ່າ, ນາງໄດ້ໄປຜູ້ດຽວ ກໍເລີຍຫຼົງທາງ. ນາງບໍ່ຮູ້ທາງທີ່ຈະກັບວັງ, ຈຶ່ງໄດ້ເດີນໜ້າໄປເລື້ອຍໆ. ນາງຮູ້ສຶກອິດເມື່ອຍ ທັງຫິວນ້ຳ. ໃນຂະນະນັ້ນ, ນາງເລີຍພໍ້ນ້ຳຫົ້ງຢູ່ຮອຍຕີນຊ້າງ. ນ້ຳນັ້ນໃສເຢັນດີ, ນາງຄິດວ່າແມ່ນນ້ຳຝົນ, ຈຶ່ງໄດ້ກົ້ມກອບເອົາມາກິນ. ເປັນເວລາຫຼາຍມື້, ນາງຈຶ່ງກັບມາຮອດວັງ ແລະ ຫຼາຍມື້ຕໍ່ມາ, ນາງກໍມີອາການເປັນໄຂ້ ແລະ ຮູ້ສຶກວ່າຕົນເອງນັ້ນຕັ້ງຄັນ. ຢູ່ຕໍ່ມາ, ທ້ອງຂອງນາງກໍເລີ່ມໃຫຍ່ຂຶ້ນທຸກມື້. ພໍເຖິງ 10 ເດືອນ, ນາງກໍໄດ້ປະສູດລູກອອກມາເປັນຍິງສອງຄົນ. ຜູ້ເອື້ອຍຊື່ວ່ານາງຜົມຫອມ, ຜູ້ນ້ອງຊື່ວ່ານາງເພີງແພງ. ແຕ່ລະມື້, ນາງຜົມຫອມ ແລະ ນາງເພີງແພງ ໄດ້ພາກັນໄປຫຼິ້ນນຳເດັກນ້ອຍຊາວບ້ານ. ແຕ່ພວກເດັກນ້ອຍຊາວບ້ານນັ້ນບໍ່ໃຫ້ຫຼິ້ນຮ່ວມ ແລະ ທັງເວົ້າໃຫ້ວ່າ ພວກສູແມ່ນລູກສັດເດຍລະສານ, ເປັນລູກຂອງຊ້າງໃນປ່າ, ສູຈົ່ງໄປກິນຫຍ້ານຳພໍ່ສູໄປ. ນາງຜົມຫອມ ແລະ ນ້ອງຮ້ອງໄຫ້ມາຫາແມ່ ແລ້ວຖາມແມ່ວ່າ, ແມ່ເອີຍ, ພວກເຮົາແມ່ນລູກຊ້າງໃນປ່າແທ້ບໍ? ນາງສີດາຜູ້ເປັນແມ່ບໍ່ຍອມບອກ. ເມື່ອລູກຖາມຫຼາຍເທື່ອຫຼາຍທີ, ນາງກໍອົດບໍ່ໄດ້ ຈຶ່ງບອກຄວາມຈິງຕໍ່ລູກທັງສອງ. ເມື່ອນາງຜົມຫອມ ແລະ ນາງເພີງແພງໃຫຍ່ຂຶ້ນມາພໍຊອນສາວ, ພວກເຂົາທັງສອງກໍໄດ້ພາກັນອອກເດີນທາງໄປຕາມຫາພໍ່. ເປັນເວລາຫຼາຍວັນ, ພວກເຂົາຈຶ່ງໄດ້ພົບກັບພະຍາຊ້າງໃນປ່າແຫ່ງໜຶ່ງ. ແລ້ວພວກເຂົາທັງສອງກໍໄດ້ເລົ່າສູ່ພະຍາຊ້າງຟັງວ່າ, ພວກເຮົານີ້ແມ່ນລູກຂອງທ່ານ, ຂໍທ່ານຈົ່ງໂປດໄວ້ຊີວິດອິນຊີພວກເຮົາແດ່ທອດ. ພະຍາຊ້າງບໍ່ເຊື່ອວ່ານາງຜົມຫອມ ແລະ ນາງເພີງແພງແມ່ນລູກຂອງຕົນແທ້ຫຼືບໍ່. ມັນຈຶ່ງເວົ້າວ່າ, ຖ້າພວກເຈົ້າແມ່ນລູກເຮົາແທ້, ນັ້ນໃຫ້ໄຕ່ງາຂອງເຮົາຂຶ້ນໄປລອງເບິ່ງ. ພະຍາຊ້າງເອົາງາປັກລົງດິນ, ແລ້ວໃຫ້ນາງຜົມຫອມ ແລະ ນາງເພີງແພງໄຕ່ຂຶ້ນ. ນາງເພີງແພງຢ້ານສັ່ນ, ພໍໄຕ່ໄປຮອດກາງເຄິ່ງກໍເລີຍຕົກລົງ. ພະຍາຊ້າງຈຶ່ງໄດ້ຂ້າຕາຍ. ສ່ວນນາງຜົມຫອມໄດ້ໄຕ່ໄປຈົນສຸດ, ແລ້ວພະຍາຊ້າງກໍໄດ້ຮັບເອົານາງເປັນລູກ. ພະຍາຊ້າງຮັກນາງຜົມຫອມຫຼາຍ, ຈຶ່ງປຸກຫໍຜາສາດເສົາດຽວໃຫ້ຢູ່. ແຕ່ລະມື້, ພະຍາຊ້າງໄດ້ຊອກຫາໝາກໄມ້ມາໃຫ້ລູກກິນ, ກັບທັງຊອກເອົາໄມ້ຈວງ, ໄມ້ຈັນຫອມ